ຈະເກີດອະໄລຂຶ້ນທຸກຄົນ ເມື່ອທະຫານສະຫະລັດອາເມລິກາ ທີ່ພວກເຂົາເດີນທາງມາທີ່ປະເທດໄທ ເພື່ອຈະມາຮ່ວມການຝຶກທາງການທະຫານ ນັ້ນກໍຄືການຝຶກຄອມບຣາໂກນະທຸກຄົນ ຢູ່ທີ່ປະເທດໄທນັ້ນເອງ. ແຕ່ທີ່ໜ້າສະດຸດຕາ ສະດຸດໃຈຈິງໆ ແລະກໍຢາກຈະເອົາຄລິບມານຳສະເໜີທຸກຄົນ ກໍຄືທະຫານອາເມລິການະທຸກຄົນ ທີ່ພວກເຂົາໄດ້ມາຝຶກແລ້ວ ທີ່ສຳຄັນກໍຄືການເອົາຊີວິດລອດຢູ່ໃນປ່າທຸກຄົນ. ທີ່ສຳຄັນທີ່ອີກຕື່ມຢ່າງໜຶ່ງກໍຄືເລື່ອງຂອງອາຫານການກິນ ແລະກໍຄົງຈະຂາດບໍ່ໄດ້ທຸກຄົນ ນັ້ນກໍຄືອາຫານໄທ ຄ້າຍໆກັບເປັນອາຫານທີ່ຫາໄດ້ຕາມປ່າ ພູເຂົາ ຕົ້ນໄມ້ ຫຍັງທຸກຢ່າງ ແມ່ນ້ຳ ທຳມະຊາດນະທຸກຄົນ. ດຽວຈະມີເມນູຫຍັງແດ່ ບອກເລີຍວ່າທະຫານອາເມລິກາທີ່ພວກເຂົາໄດ້ກິນອາຫານໄທໃນຄັ້ງນີ້ທຸກຄົນ ໂອ້ ຮ້ອງວ້າວ ໂອ້ມາຍກອດ ມີເມນູຫຍັງແດ່ ແລະ ມີອະໄລແດ່ທຸກຄົນ. ດຽວມື້ນີ້ບ່າວພິມຈັດຄລິບໃຫ້ດູແບບໜັກໆກັນເລີຍທຸກຄົນ. ມາ ເຮົາໄປຮັບຊົມຄລິບພ້ອມກັນເລີຍໄປ. ທຸກຄົນ ເລີ່ມກັນແລ້ວທຸກຄົນ ກໍຄືນີ້ຄືການຝຶກຄອມບຣາໂກນະທຸກຄົນ ຢູ່ທີ່ປະເທດໄທນັ້ນເອງ. ເລີ່ມຕົ້ນທຸກຄົນກໍມີການໂຊສາທິດຈາກພີ່ໆທະຫານໄທກັນກ່ອນນະ ເລື່ອງຂອງການຈັບເອົາສັດມາເປັນອາຫານທຸກຄົນ ໂດຍສະເພາະກໍຄືເລື່ອງຂອງມະແລງທອດທຸກຄົນ ເປັນອາຫານທີ່ແບບ ໂອ້ໂຫ ຂຶ້ນຊື່ຂອງເມືອງໄທຢູ່ແລ້ວນະທຸກຄົນ ຈິ້ງຫຼີດທອດບໍ ມະແລງທອດທຸກຄົນ. ແລະກໍນອກຈາກນັ້ນກໍຄືຈະເປັນນີ້ທຸກຄົນ ຮູ້ບໍ່ວ່າຄືອະໄລ? ດຽວບ່າວພິມຈະສະເຫຼີຍຄລິບຕໍ່ໄປກໍແລ້ວກັນທຸກຄົນນະ ກັບສິ່ງທີ່ເຂົາກິນຢູ່ນີ້ ພ້ອມກັບນ້ຳຈິ້ມລົດເດັດທຸກຄົນ. ມາ ຄລິບແລກ ຝຣັ່ງໜຸ່ມອາເມລິກາຫຼໍ່ໆຄົນນີ້ທຸກຄົນ ກໍຄືເຂົາກິນປາຊ່ອນຍ່າງນະ ຈາກຝີມືຂອງທະຫານໄທທຸກຄົນ. ທະຫານອາເມລິກາ ໂອ້ໂຫ ຈູບກັບປາຊ່ອນອີກທຸກຄົນ ຈຸບ ນີ້ ໂອ້ ແຕ່ລະຢ່າງທຸກຄົນ ເຂົາກໍບໍ່ເຄີຍກິນມາກ່ອນຫັ້ນແຫຼະນະ ເພາະວ່າເຂົາຢູ່ທີ່ເມືອງນອກ ກໍເຂົາອາດຈະກິນແບບອາຫານທີ່ແບບເປັນອາຫານສຳເລັດຮູບບໍ ອາຫານກ່ອງ ອາຫານຫຍັງຊີ້ນະ. ນີ້ ແຕ່ລະຄົນກໍຜັດກັນຊິມທຸກຄົນ ຄົນລະຄຳ. ປາຊ່ອນຍ່າງຫາກິນຍາກນະທຸກຄົນ ແຕ່ວ່າຊ່ວງນີ້ກໍອາດຈະມີເຍອະຢູ່ ເພາະວ່າພີ່ໆທະຫານໄທເຂົາກໍຕຽມໄວ້ໃຫ້ຕ້ອນຮັບຢູ່ແລ້ວນະທຸກຄົນ. ຜ່ານມາເຂົາອາດຈະເຄີຍກິນພວກປານິນບໍ ປາຫຍັງຊີ້ ກໍອາດຈະທຳມະດານະ. ນີ້ທຸກຄົນ ທີ່ວ່າເປັນໄຮໄລກໍຄືນີ້ແຫຼະນະ ກໍຄືການກິນມະແລງທອດ ແລ້ວກໍເນື້ອປາທີ່ວ່າຈິ້ມກັບນ້ຳພິກປາຫຼ້າ ຂອງຝີມືພີ່ໆທະຫານໄທທຸກຄົນ. ແຕ່ລະຄົນກໍຕ້ອງໄດ້ກິນໄດ້ລອງນະ ເພາະວ່າມາແລ້ວ. ນີ້ຄືເມນູຕ້ອນຮັບ. ຖ້າວ່າໄປສູ້ລົບ ຫຼື ປະທະກັນຢູ່ໃນປ່າ ກໍມະແລງນີ້ແຫຼະ ອາດຈະເປັນອີກຕື່ມຊ່ອງທາງໜຶ່ງໃນການເອົາຊີວິດລອດນະທຸກຄົນ. ເປັນມະແລງໄມ້ ນີ້ ນີ້ເລີຍທຸກຄົນ ທີ່ວ່າເຂົາຈັບຢູ່ໃນໄມ້ນີ້ທຸກຄົນ. ທຸກຄົນເດົາເບິ່ງວ່າມັນຄືອະໄລທຸກຄົນ ສັງເກດຈາກນິ້ວເທົ້ານິ້ວເລັບ ນັ້ນກໍຄືກົບຍ່າງທຸກຄົນ. ກົບຍ່າງນະ ຫຼືວ່າປີ້ງກົບນັ້ນເອງທຸກຄົນ. ພີ່ໆທະຫານເຂົາກໍຈັບຂາ ຈັບກະດູກມາກິນ. ນີ້ ຄ້ຽວກິນເລີຍທຸກຄົນ ຈິ້ມກັບນ້ຳຈິ້ມປາຫຼ້າ. ໂອ້ຍ ແຕ່ລະຄົນກໍບອກວ່າ ໂອ້ມາຍກອດ ໂອ້ມາຍກອດ. ແລະຕໍ່ມາທຸກຄົນ ນີ້ກໍຄືການກິນຕະລິງປິງ ຜົນລະໄມ້ປ່ຽວຂອງປະເທດໄທນັ້ນເອງທຸກຄົນ. ໂອ້ມາຍກອດ ໂອ້ມາຍກອດ ກິນໄປແລ້ວກໍຮູ້ສຶກສົດຊື່ນນະທຸກຄົນ. ແລະຕໍ່ມາອີກຕື່ມຢ່າງໜຶ່ງທຸກຄົນ ກໍຄືມະມ່ວງຈິ້ມພິກເກືອ. ໂອ້ຍ ອັນນີ້ກໍເປັນໄຮໄລແຮງ. ຊາວອາເມລິກາຄົນນີ້ບອກວ່າ ໂອ້ຍ ແຊບຫຼາຍ ບ້ານສັນໄມ່ເຄີຍກິນ. ນີ້ ມາກິນທີ່ໄທຄັ້ງແລກ ກໍຄືເອົາມະມ່ວງດິບນະທຸກຄົນ ມາຈິ້ມໃສ່ກັບພິກເກືອ ຖືວ່າເຂົ້າກັນຫຼາຍ ເຂົາບອກແບບນັ້ນ. ແລະຕໍ່ໄປກໍຈະເປັນການແບບ ໂອ້ ຈິ້ມດູກັບກະປິທຸກຄົນ. ຕ້ອງດົມດູກ່ອນນະ ໃຊ້ໄດ້ ໃຊ້ໄດ້ ເຂົາວ່າແບບນັ້ນທຸກຄົນ. ນີ້ ແລ້ວກໍເອົາມະມ່ວງດິບຈິ້ມລົງໄປກັບກະປິໄທ ຄ້ຽວດູ ເປັນຍັງໄງ? Very good, very good ນະທຸກຄົນ. ກໍຄືຄ້າຍໆທຸກເມນູທີ່ເຂົາມາກິນ ກໍອາດຈະບໍ່ເຄີຍກິນຢູ່ທີ່ບ້ານເຂົາຫັ້ນແຫຼະນະທຸກຄົນ ຕາມທີ່ບ່າວພິມດູ. ເພາະວ່າຖ້າວ່າທະຫານໄທໄປຝຶກຢູ່ທີ່ອາເມລິກາ ກໍອາດຈະເປັນແບບອີກຕື່ມແບບໜຶ່ງນະ ກັບເມນູທີ່ເຂົາມາຕ້ອນຮັບໃຫ້ກິນແບບນີ້ທຸກຄົນ. ນີ້ ຄົນນີ້ເຂົາກໍເຖິງຂັ້ນກັບລຽກເພື່ອນມາກິນເລີຍທຸກຄົນ ລຽກເອົາມາ ເພື່ອນມາ ມາຊິມດູ ມາຊິມດູທຸກຄົນ. ທີ່ສັງເກດເຫັນເລື່ອງໆ ກໍໜ້າຈະເປັນດ້ວງນະທຸກຄົນ ເພາະວ່າເຂົາວ່າໂປຣຕີນມັນຈະສູງກວ່າເນື້ອໄກ່ເນື້ອໝູຢູ່ແລ້ວໃຊ່ໄໝ ກັບດ້ວງທອດ ຫຼືວ່າມະແລງທອດຢູ່ທີ່ເມືອງໄທນີ້. ເຂົາພາກັນຊິມໆໆ ທຸກຄົນ ແຕ່ລະຄົນກໍບໍ່ໄດ້ກິນແຄ່ຕົວດຽວສອງຕົວນະທຸກຄົນ. ຊິມເຍອະມາກນະທຸກຄົນ. ແລ້ວກໍມີພີ່ທະຫານໄທເຂົາກໍຄອຍແນະນຳວ່າ ນີ້ມັນເປັນໂປຣຕີນທີ່ແບບຂັ້ນສຸດຍອດຂອງອາຫານໄທເລີຍ ກໍຄືເປັນສະຕຣີດຟູດ ມະແລງທອດນັ້ນເອງທຸກຄົນ. ນີ້ຝຣັ່ງຄົນນີ້ເຂົາກໍ ໂອ້ໂຫ ທະຫານນາຍນີ້ເຂົາແບບບໍ່ຢຸດເລີຍທຸກຄົນ ລຽກເພື່ອນມາຊິມ. ຄົນໃດຢາກລອງກໍມາ ມາ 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 ມາຊິມດູ. ນີ້ ມາອີກຕື່ມຄົນໜຶ່ງແລ້ວທຸກຄົນ ນັ້ນກໍຈັບປາຍ່າງມາ ຈິ້ມກັບນ້ຳພິກ ນ້ຳຈິ້ມປາຫຼ້ານະ. ໂອ້ໂຫ ນ້ຳລາຍໄຫຼແລ້ວທຸກຄົນ ບ່າວພິມກໍ ແລະອີກຕື່ມຢ່າງໜຶ່ງທຸກຄົນ ກໍຄືເຂົ້າຕົ້ມມັດ ຫຼືວ່າເຂົ້າຕົ້ມໄທທຸກຄົນ. ນີ້ ຂໍຊີມສັກຄັ້ງໜຶ່ງ. ອັນນີ້ຖືວ່າທີເດັດຢູ່ແລ້ວນະທຸກຄົນ ເພາະວ່າເປັນເຂົ້າຕົ້ມທີ່ແບບມັນມີທັງກະທິ ມີທັງຂອງຫວານ ນ້ຳຕານ ເຂົ້າໜຽວນຸ້ມໆ ເຂົ້ານຸ້ມໆນະທຸກຄົນ. ນີ້ ຝຣັ່ງແຕ່ລະຄົນກໍຊີມດູ. ທີແລກກໍເກືອບກິນຄາໃບຕອງນະທຸກຄົນ. ພີ່ທະຫານເຂົາແນະນຳວ່າໃຫ້ແກະກ່ອນ ເປີດກ່ອນ ກິນແຕ່ຂ້າງໃນ. Very good, very good. ນີ້ ອາຫານຍອດຮິດທຸກຄົນ ສົ້ມຕຳໄທ. ມາເຖິງທັງທີກໍບໍ່ຕ້ອງລໍຊ້ານະທຸກຄົນ. ເມື່ອທະຫານເມກາມາເຖິງໄທ ກໍຕ້ອງຈັດສົ້ມຕຳກ່ອນເລີຍຈ້າທຸກຄົນ. ກໍຖືວ່າລົງມືຕຳເອງ ແລ້ວກໍຄອຍມີພີ່ລ້ຽງ ພີ່ທະຫານໄທຄອຍແນະນຳວ່າປຸງອະໄລໃສ່ອະໄລໄປບ້າງນະ ກັບເຄື່ອງປຸງແຕ່ລະຢ່າງທຸກຄົນ. ໂອ້ໂຫ ສີສັນໜ້າຕາກໍແບບໜ້າກິນແຮງ. ຊີມເລີຍທຸກຄົນ ກິນກັບຂະໜົມຈີນເຂົ້າປຸ້ນ ເຂົ້າກັນອີ່ຫຼີ. ຢ່າລືມນະທຸກຄົນ ກໍຈົກເຂົ້າໜຽວພ້ອມ. ພີ່ທະຫານໄທກໍບອກວ່າໃຫ້ມາຈົກເຂົ້າໜຽວ. ນີ້ ເຂົ້າໜຽວກິນ. ໂອ້ໂຫ ນ້ຳລາຍໄຫຼແລ້ວທຸກຄົນ ທຸກຄົນຫຼໍ່ໆ. ອາຫານກໍໜ້າແຊບນະທຸກຄົນ. ທີ່ຝຣັ່ງຄົນນີ້ເຂົາຈັບທຸກຄົນ ກໍຄືຂາກົບນະທຸກຄົນ. ເຂົາກິນຂາກົບແບບບໍ່ວ່າງເລີຍທຸກຄົນ ຄົນນີ້ ຕັ້ງແຕ່ຕົ້ນຄລິບແລ້ວ. ໂອ້ໂຫ ແຕ່ລະເມນູ. ປິດທ້າຍທຸກຄົນ ໂດຍຄລິບຢູ່ທີ່ການຝຶກຢູ່ທີ່ທະຫານເຮືອນນະທຸກຄົນ ກໍຄືຢູ່ທີ່ທະເລໄທນັ້ນເອງ. ການຝຶກຄອມບຣາໂກ 2026 ທຸກຄົນ ຢູ່ທີ່ປະເທດໄທນະ. ມີທັງໝົດ 30 ປະເທດເຂົ້າຮ່ວມ ທະຫານ 8,000 ນາຍ. ໂອ້ໂຫ ນີ້ຄືເຮືອສະເທີນນ້ຳເຊີນບົກໃຊ່ໄໝທຸກຄົນ ຂອງທະຫານເມກາທີ່ພວກເຂົາຂົນມາຝຶກຮ່ວມໃນຄັ້ງນີ້ຢູ່ທີ່ເມືອງໄທ. ໂອ້ ໂຄດໂຫດທຸກຄົນ. ບ່າວພິມຂໍປິດທ້າຍເນັ້ນເອົາຄລິບຕົວນີ້ມາໃຫ້ດູນະທຸກຄົນ ກັບເຮືອສະເທີນນ້ຳສະເທີນບົກ ແບບຄ້າຍໆກັບ ເໝືອນດ້ານລ່າງເໝືອນກັບເປັນຖົງລົມນະທຸກຄົນ. ເປົ່າລົມຂຶ້ນແປັບດຽວ ວິ່ງໄດ້ເລີຍ ລົງທະເລເລີຍ. ໂຫດຊະເຫຼືອເກີນ. ດຽວເຮົາມາດູຄວາມເລັວຫຼັງຈາກທີ່ວ່າລົງສູ່ທະເລໄທແລ້ວທຸກຄົນ ກັບເຮືອສະເທີນນ້ຳສະເທີນບົກລຳນີ້ຂອງທະຫານເມກາທຸກຄົນ. ບ່າວພິມບໍ່ຮູ້ວ່າຢູ່ທີ່ເມືອງໄທ ທະຫານໄທມີຫຼືບໍ່ທຸກຄົນ ເຮືອແບບນີ້ນະ ທີ່ວ່າເໝືອນກັບວ່າມີອັນໃບພັດຢູ່ດ້ານຫຼັງສອງອັນ. ດຽວມາດູຄວາມເລັວທຸກຄົນ ຫຼັງຈາກເລີ່ມເຂົ້າທີ່ເຂົ້າທາງແລ້ວທຸກຄົນ ດຽວຈະຊັດຢູ່ທີ່ນ້ຳທະເລໄທນີ້. ໂອ້ໂຫ ກະຈຸຍກະຈາຍກັນເລີຍທຸກຄົນ. ແລ້ວກໍເວລາທຽບທ່າເຂົ້າມາຈອດເດ້ທຸກຄົນ ເປັນຍັງໄງກັນບ້າງ. ໂຫດຈິງໆນະທຸກຄົນ ບ່າວພິມໄດ້ເຫັນ ບໍ່ວ່າຈະເປັນລົດຂອງທະຫານອາເມລິກາ ແລ້ວກໍເຮືອລົບ ເຄື່ອງບິນນະທຸກຄົນ ແຕ່ລະລຳ ແຕ່ລະຢ່າງ ໂອ້ໂຫ ຂົນມານີ້ແບບລະດັບທັອບໆທັງນັ້ນເລີຍ ທີ່ວ່າເດີນທາງມາຝຶກຮ່ວມຄອມບຣາໂກ ຢູ່ທີ່ປະເທດໄທ 2026 ນະທຸກຄົນ. ລຳໂຄດໃຫຍ່ທຸກຄົນ ລຳນີ້ນະທຸກຄົນ. ໂອ້ຍ ນີ້ ເວລາເຂົ້າຈອດຂຶ້ນກັບລິມຝັ່ງທຸກຄົນ ຂຶ້ນຈອດທຸກຄົນ ຕຽມເບິ່ງວ່າມັນຈະໂຫດຂະໜາດໄໜນະ ລຳນີ້ເລີຍ. ຈອດທຽບຫາດຊາຍ ຫຼັງຈາກທີ່ລວມການຝຶກຮຽບຮ້ອຍແລ້ວທຸກຄົນ. ນີ້ ມາດູໃກ້ໆທຸກຄົນ ຫຼາກຫຼາຍມຸມກັນເລີຍ. ໂອ້ໂຫ ຫຼືວ່າມັນດ້ານລ່າງນີ້ມັນມີລໍ້ບໍ່ທຸກຄົນ ຫຼືວ່າໃສ່ແຮງລົມຈາກໃບພັດຂ້າງຫຼັງນັ້ນ ແບບຄວາມແຮງນີ້ ໂອ້ໂຫ ເຂົາຂີ່ຂຶ້ນອັນ ມາທີ່ບົນຫາດຊາຍນະທຸກຄົນ ເໝືອນກັບວ່າເປັນລົດຍົນເລີຍ ເໝືອນກັບລົດສະເທີນນ້ຳສະເທີນບົກທີ່ແບບມີລໍ້ຫັ້ນນະ. ນີ້ທຸກຄົນ ໂອ້ໂຫ ເປັນແນວໃດກັນແດ່ທຸກຄົນ ຫຼັງຈາກທີ່ໄດ້ເຫັນທະຫານເມກາ ທະຫານເກົາຫຼີແດ່ນະທຸກຄົນ ເມື່ອກີ້ ກິນທັງສົ້ມໄທ ຜົນລະໄມ້ໄທ ຜົນລະໄມ້ປ່ຽວ ຜົນລະໄມ້ສົ້ມຫັ້ນນະທຸກຄົນ ແລ້ວກໍອາຫານໄທທີ່ເປັນພື້ນບ້ານ ບໍ່ວ່າຈະເປັນກົບຍ່າງ ປາຍ່າງ ແລ້ວກະມີທັງຂະໜົມຂອງຫວານ ທີ່ພວກເຂົາບໍ່ເຄີຍກິນນະ ຢູ່ທີ່ເມກາ ກະເວລາໄດ້ມາຝຶກຢູ່ທີ່ເມືອງໄທ ແລ້ວກະຕ້ອງໄດ້ລອງນະ ອາຫານແບບ ໂອ້ ຢູ່ຕາມປ່າຕາມພູຕາມເຂົາ. ອັນນີ້ກະອາດຈະເປັນເມນູທີ່ແບບສ້າງຄວາມຕື່ນເຕັ້ນນະ ໃຫ້ກັບທະຫານເມກາທີ່ໄດ້ກິນຄັ້ງແລກຂອງພວກເຂົາ. ບໍ່ວ່າຈະເປັນມະແລງທອດ ໜອນດ້ວງ ຫຼືວ່າອະໄລນະ ລົດດ່ວນ ອະໄລກໍກິນໄປໝົດນະທຸກຄົນ. ຈິ້ງຫຼີດ ເຂົາກໍຕື່ນເຕັ້ນໄດ້ກິນປາຄໍ່ ປາຍ່າງ ປາຊ່ອນຍ່າງຄັ້ງແລກ. ກໍຖືວ່າເປັນສະເໜ່ກັບການເຜີຍແຜ່ອາຫານໄທອີກຕື່ມຢ່າງໜຶ່ງໃຫ້ກັບທະຫານໄທໄດ້ຮູ້ນະທຸກຄົນ. ຂອບຄຸນຫຼາຍໆທຸກຄົນ. ມື້ດຽວຕໍ່ໄປບ່າວພິມມີຄລິບເດັດອີກຕື່ມຄລິບໜຶ່ງ ຢາກໃຫ້ຄົນໄດ້ເບິ່ງ ລໍຖ້າຕິດຕາມຄລິບຕໍ່ໄປເດີທຸກຄົນ ວ່າຈະແມ່ນຫຍັງນະທຸກຄົນ. ມື້ນີ້ກໍຂອບຄຸນຫຼາຍໆທຸກຄົນ. ໂອ້ຍ ບ້ານບ່າວພິມກໍອາກາດຮ້ອນ ບາງວັນກໍເໝືອນກັບຝົນຈະຕົກ ບໍ່ຮູ້ວ່າຢູ່ທີ່ເມືອງໄທເປັນແບບໃດກັນແດ່ທຸກຄົນ ຄອມເມັນບອກບ່າວພິມກັນໄດ້ເດີ. ຂອບຄຸນຫຼາຍໆ ບາຍບາຍ.